ບໍ່ໄດ້ມີແຕ່ນົມເດ້ພີ່ນ້ອງ ຍັງມີອີກຢ່າງໜຶ່ງເນາະພີ່ນ້ອງ ເພິ່ນກໍມອບເງິນສົດມາໃຫ້ອີກເນາະພີ່ນ້ອງ 1,000 ເນາະ. ກໍຂອບມຸກຂອບຄຸນຜູ້ໃຫຍ່ໃຈດີເນາະ ທີ່ເພິ່ນອຸປະຖຳກໍວ່າໄດ້ເນາະພີ່ນ້ອງເນາະ ເພິ່ນຊ່ອຍເຫຼືອກໍວ່າ ສະໝາຍກໍວ່າໄດ້ເນາະ. ຂອບມຸກຂອບຄຸນຫຼາຍໆເດີຄັບຄົນໄທ. ນີ້ແຫຼະຄັບ ເຖິງບ່າວສະໝາຍຈັ່ງວ່າຄົນໄທໃຈດີ ມີນ້ຳໃຈຊ່ອຍເຫຼືອເນາະ. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສະໝາຍເນາະ. ບ່າວສະໝາຍກໍມີເລື່ອງຊິມາເວົ້າມາເລົ່າໃຫ້ພີ່ນ້ອງຟັງອີກແລ້ວພີ່ນ້ອງ. ມື້ນີ້ກໍມີຜູ້ໃຫຍ່ໃຈດີເພິ່ນເນາະ ກໍຄືກ່ອນອື່ນກໍຕ້ອງຂອບມຸກຂອບຄຸນພີ່ໆຄົນໄທເນາະ ທີ່ວ່າເພິ່ນໃຈດີ ຫຼືວ່າຜູ້ໃຫຍ່ໃຈດີເນາະ ເພິ່ນມອບສິ່ງໜຶ່ງໃຫ້ບ່າວສະໝາຍເນາະ ກະມູນລະຄ່າກະປະມານ 5,000 ກວ່າເນາະພີ່ນ້ອງເນາະ. ກະຄືບ່າວສະໝາຍນີ້ກະພູມໃຈຫຼາຍໆເນາະພີ່ນ້ອງເນາະ ທີ່ວ່າເພິ່ນຊ່ອຍເຫຼືອກະວ່າໄດ້ເນາະ ທີ່ເຮົາມາອາໄສຢູ່ໃນປະເທດໄທ ແລະ ເຮັດໃຫ້ເພິ່ນເຫັນຄຸນຄ່າຂອງເຮົາເນາະ ແລະ ເພິ່ນກໍຍັງຊ່ອຍເຫຼືອເຮົາທຸກຢ່າງ ແທບຈະທຸກຢ່າງເນາະພີ່ນ້ອງ ເພິ່ນຊ່ອຍເຫຼືອເນາະ ຫຼືວ່າເພິ່ນໄດ້ຊັບພອດເຮົາເອງກໍວ່າໄດ້ເນາະ ຜູ້ໃຫຍ່ໃຈດີເນາະ. ນີ້ກໍຊິເປັນແບບວ່າເພິ່ນຊື້ ບໍ່ໄດ້ເປັນມອບເປັນເງິນເປັນຫຍັງດອກເນາະພີ່ນ້ອງເນາະ ແຕ່ເພິ່ນມອບເປັນໃຫ້ເປັນສິ່ງຂອງເນາະພີ່ນ້ອງ. ນີ້ກໍຄືກ່ອງນົມເນາະພີ່ນ້ອງເນາະ ນົມເພິ່ນມອບໃຫ້ເນາະ ກະຂອບມຸກຂອບຄຸນຫຼາຍໆເນາະພີ່ນ້ອງເນາະ. ກ່ອງໜຶ່ງກະ 2,800 ເນາະພີ່ນ້ອງ ກ່ອງໜຶ່ງ 2,800 ສອງກ່ອງເນາະ ເພິ່ນມອບມາໃຫ້ສອງກ່ອງເນາະ. ນີ້ກະກ່ອງໜຶ່ງເນາະພີ່ນ້ອງເນາະ. ດຽວບ່າວສະໝາຍຊິຕົວະບໍ່ ຫຼືບໍ່ຕົວະເນາະ. ນີ້ກະອີກກະກ່ອງໜຶ່ງເນາະພີ່ນ້ອງເນາະ. ນີ້ເປັນສອງກ່ອງເນາະພີ່ນ້ອງ. ນີ້ກະຄືເພິ່ນໄດ້ມອບໃຫ້ເນາະພີ່ນ້ອງເນາະ ກະແບບວ່າເພິ່ນກະສະໜັບສະໜູນກະວ່າໄດ້ເນາະພີ່ນ້ອງ ກະຊ່ອຍ ເພິ່ນຊ່ອຍເຫຼືອບ່າວສະໝາຍກະວ່າໄດ້ເນາະພີ່ນ້ອງ. ກະຄືຄ່ານ້ຳນົມລູກເນາະ ນ້ຳນົມຂອງລູກບ່າວສະໝາຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄົນໄທເປັນຫຍັງເພິ່ນຈັ່ງວ່າໃຈດີກັບແຮງງານຕ່າງດ້າວ ໃນເມື່ອເຮົາເຮັດສິ່ງດີໆໃຫ້ເພິ່ນ ເພິ່ນກະຕອບແທນເຮົາມາກະຄືແບບນີ້ແຫຼະເນາະ. ເພິ່ນກະໄດ້ຊ່ອຍເຫຼືອເລັກໆນ້ອຍໆເນາະພີ່ນ້ອງເນາະ. ນີ້ກະຄືແບບວ່າເປັນສິດນ້ຳໃຈຂອງເພິ່ນເນາະພີ່ນ້ອງເນາະ. ກໍເຮົາກໍບໍ່ໄດ້ໄປວ່າຮຽກຮ້ອງຂໍຂອງເພິ່ນເນາະ ເພິ່ນກະໃຫ້ເອງເນາະພີ່ນ້ອງ. ແລ້ວກໍບໍ່ໄດ້ມີແຕ່ນົມເດ້ພີ່ນ້ອງ ຍັງມີອີກຢ່າງໜຶ່ງເນາະພີ່ນ້ອງ ເພິ່ນກໍມອບເງິນສົດມາໃຫ້ອີກເນາະພີ່ນ້ອງ 1,000 ເນາະ. ກໍຂອບມຸກຂອບຄຸນຜູ້ໃຫຍ່ໃຈດີເນາະ ທີ່ເພິ່ນອຸປະຖຳກໍວ່າໄດ້ເນາະພີ່ນ້ອງເນາະ ເພິ່ນຊ່ອຍເຫຼືອກໍວ່າ ສະໝາຍກໍວ່າໄດ້ເນາະ. ຂອບມຸກຂອບຄຸນຫຼາຍໆເດີຄັບຄົນໄທ. ນີ້ແຫຼະຄັບ ເຖິງບ່າວສະໝາຍຈັ່ງວ່າຄົນໄທໃຈດີ ມີນ້ຳໃຈຊ່ອຍເຫຼືອເນາະ ເພິ່ນຊອບຊ່ອຍເຫຼືອເນາະ ຄົນໄທນີ້ເນາະ ເພິ່ນຊອບຊ່ອຍເຫຼືອເຮົາ ແລ້ວເຮົາ ສິ່ງທີ່ເຮົາຊິຕອບແທນກໍຄື ເຮັດໃຫ້ເພິ່ນເຊື່ອໃຈ ແລະ ໄວ້ໃຈເຮົາໃຫ້ດີເນາະ. ນີ້ແຫຼະ ຈາກແຮງງານເນາະ ແຮງງານລາວຄົນໜຶ່ງມາອາໄສຢູ່ໃນປະເທດໄທເນາະ ໄດ້ມາເຈີເຖົ້າແກ່ ໄດ້ມາເຈີເຈົ້ານາຍຄົນໄທໃຈດີ ເພິ່ນກໍຊອບຊ່ອຍເຫຼືອເນາະ ເພິ່ນກໍຊື້ນູ້ນຊື້ນີ້ໃຫ້ ກໍຖືວ່າບໍ່ໄດ້ເໝົາລວມແຕ່ເພິ່ນເນາະພີ່ນ້ອງ ຫຼາຍໆຄົນເນາະ ທີ່ວ່າມາຮັບຂວັນລູກບ່າວສະໝາຍ ກໍຕ້ອງຂອບມຸກຂອບຄຸນທຸກໆຄົນເນາະ ທີ່ວ່າເພິ່ນມາຫຼິ້ນນຳ ແລ້ວກໍມາຜູກແຂນເນາະ ຜູ້ລະ 5 ຜູ້ລະ 10 ກໍນີ້ກໍຄືບ່າວສະໝາຍບໍ່ໄດ້ລຽກເນາະ ແລ້ວແຕ່ຜູ້ໃດຢາກໃຫ້. ກໍນີ້ກໍຄືຂອບມຸກຂອບຄຸນທຸກໆຄົນເນາະ ທີ່ມາຮັບຂວັນລູກບ່າວສະໝາຍກໍວ່າໄດ້ເນາະ ກໍຜູ້ລະເລັກຜູ້ລະນ້ອຍເນາະ. ເຮົາກໍບໍ່ໄດ້ວ່າຊິຄາດຫວັງເອົາວ່າຜູ້ນັ້ນສ່ຳນີ້ ສ່ຳນີ້ ສ່ຳນີ້ ສ່ຳນີ້ເນາະ ແລ້ວແຕ່ເພິ່ນຢາກໃຫ້ເນາະພີ່ນ້ອງເນາະ. ກໍຄືສ່ວນນັ້ນເຮົາກໍມາຊື້ນົມໃຫ້ລູກເຮົາເອງເນາະພີ່ນ້ອງເນາະ. ນີ້ແຫຼະຄັບ ຈິດໃຈຄົນໄທ ເປັນຫຍັງເພິ່ນຊອບມັກຊ່ວຍເຫຼືອນະ. ເຮົາຕ້ອງເຮັດດີ ຢູ່ໃນເກມຂອງເພິ່ນບອກເພິ່ນສອນເນາະ. ເພິ່ນກໍຍັງບອກຢູ່ເດ້ຊະ ຢູ່ບ້ານທ່ານຢ່ານິ່ງດູດາຍເນາະ ປັ່ນງົວປັ່ນຄວາຍໃຫ້ລູກຫຼານເພິ່ນຫຼິ້ນ ເພິ່ນຍັງວ່າ. ໃນສິ່ງທີ່ເຮົາແຮງງານຄົນໜຶ່ງເນາະ ທີ່ໄດ້ມາອາໄສຢູ່ໃນປະເທດໄທນີ້ ເຮົາກໍຢາກຂອບມຸກຂອບຄຸນປະເທດໄທເນາະ ທີ່ເຮັດໃຫ້ເຮົາໄດ້ມີງານການເຮັດ. ຖ້າບໍ່ມີປະເທດໄທ ກະບໍ່ມີບ່າວສົມໝາຍໃນມື້ນີ້ເນາະພີ່ນ້ອງເນາະ. ບໍ່ຮູ້ວ່າເຮົາຊິໄປຕົກໄປຢູ່ໃສ ຫຼືວ່າຊິຢູ່ປະເທດຕົວເອງບໍ່ເນາະ. ກະຢູ່ປະເທດຕົວເອງກະຊິມີງານທຳບໍ່ ກະເຮັດຈອກໆແຈກໆໄປນັ້ນແຫຼະເນາະພີ່ນ້ອງ. ພໍໄດ້ມາອາໄສຢູ່ໃນປະເທດໄທແລ້ວ ເງິນກະດີ ເງິນເດືອນກະດີເນາະ ເຂົ້ານ້ຳຖ້າປາເພິ່ນກະກິນຟຣີເນາະພີ່ນ້ອງ ກໍວ່າໄດ້ເນາະ. ກໍຄືຖືກບ່ອນດີກະດີເນາະ ຄືບ່າວສົມໝາຍນີ້ດີເບິດແຫຼະເນາະພີ່ນ້ອງເນາະ. ນັບຕັ້ງແຕ່ທຸກຢ່າງນະ ແມ້ຕັ້ງແຕ່ຫ້ອງຢູ່ກໍຍັງ ເພິ່ນກໍຍັງໃຫ້ຢູ່ເນາະພີ່ນ້ອງເນາະ. ນີ້ແຫຼະນ້ຳຈິດໃຈຂອງຄົນໄທເນາະ ຖ້າເຮັດດີ ສິ່ງດີໆຕອບແທນມາກໍຄືເພິ່ນກໍໄດ້ຊ່ອຍເຫຼືອເຮົາທຸກຢ່າງຫັ້ນແຫຼະເນາະ. ບ່າວສົມໝາຍກໍບໍ່ຮູ້ວ່າຊິພູດຊິເວົ້າຈັ່ງໃດເນາະພີ່ນ້ອງເນາະ ຊິເວົ້າຈັ່ງໃດກໍເວົ້າ ດຽວກໍພີ່ໆກໍຊິວ່າ ເອີ ບ່າວສົມໝາຍຄືເວົ້າຫຼົບໄປຫຼົບມາເນາະ. ກໍນີ້ແຫຼະຄັບ ມັນຕື່ນເຕັ້ນເນາະ ຈາກເຮົາທີ່ບໍ່ເຄີຍໄດ້ອີ່ຫຍັງ ແລ້ວເຮົາກໍມາໄດ້ເນາະ ຈາກເພິ່ນເນາະ ກໍຖືວ່າຫາຍາກ ຄົນທີ່ເພິ່ນຢາກໃຫ້ ແລ້ວກະຊື້ນົມມາໃຫ້ກ່ອງໜຶ່ງ 2,800 ເຮົານີ້ຊິມີປັນຍາຊື້ບໍ່ພີ່ນ້ອງ? ຄືບ່າວສົມໝາຍນີ້ບໍ່ມີປັນຍາຊື້ແຫຼະ 2,800 ນີ້ເນາະ. ຖາມວ່າຖ້າກ່ອງລະ 400 500 ນີ້ ເອີ ບ່າວສົມໝາຍກໍຍັງຊິພໍຊື້ໃຫ້ລູກກິນໄດ້ເນາະ ກໍຄືກິນປະສົມກັບນົມແມ່ເນາະ ຜັດກັນເນາະ ນົມແມ່ ນົມຜົງ ນົມແມ່ ນົມຜົງແບບນີ້ ສະຫຼັບກັນເນາະ. ຖ້ານົມແມ່ບໍ່ທັນ ກໍຕ້ອງກິນນົມຜົງລໍເນາະພີ່ນ້ອງເນາະ. ໃຜວ່າປະເທດໄທບໍ່ດີກະຢ່າ ໃຜວ່າຄົນໄທບໍ່ດີກະຢ່າ ບ່າວສົມໝາຍນີ້ຍົກມືຂຶ້ນສຸດຫົວເລີຍເນາະວ່າ ຄົນໄທດີ ແລະ ມີພະຄຸນເນາະ ຫຼາຍໆສິ່ງຫຼາຍໆຢ່າງເນາະ ທີ່ເພິ່ນມີພະຄຸນກັບເຮົາ. ນ້ຳໃຈຖືວ່າເປັນສິ່ງທີ່ຍິ່ງໃຫຍ່ອັນທີ່ສຸດຂອງຄົນໄທທີ່ມອບໃຫ້ກັບແຮງງານລາວແບບເຮົານີ້ເນາະ ໄດ້ມາອາໄສຢູ່ໃນປະເທດເພິ່ນ ແລະ ເພິ່ນກໍມອບເລັກໆນ້ອຍໆໃຫ້ເນາະ. ກໍຄືວ່າ ໂອ້ ບ່າວສົມໝາຍກໍຍັງຕື່ນເຕັ້ນເນາະ ເວົ້າກໍຍັງແບບວ່າສັ່ນໆເຊັນໆເນາະພີ່ນ້ອງເນາະ ບໍ່ເຄີຍໄດ້ແບບນີ້ເນາະ ຍັງບໍ່ເຄີຍໄດ້ຫຼາຍແບບນີ້ນຳເພິ່ນຈັກເທື່ອເນາະ. ກໍຄືເກືອບເຄິ່ງເງິນເດືອນຂອງບ່າວສົມໝາຍນະ ເພິ່ນຊື້ມາໃຫ້ມື້ນີ້ເນາະ ເພິ່ນເອົາມາໃຫ້ກັບມື້ນີ້ເລີຍເນາະພີ່ນ້ອງເນາະ. ກັບເພິ່ນຜູກແຂນ ເພິ່ນຜູກແຂນຫຼານ ຜູກແຂນລູກບ່າວສົມໝາຍກະ 1,000 ເນາະ ແຖມຍັງຊື້ນົມອີກສອງກ່ອງເນາະພີ່ນ້ອງ ກໍຖືວ່າເປັນເກືອບ 6,000 ເນາະພີ່ນ້ອງເນາະ. ສຳລັບສອງກ່ອງນີ້ກັບເງິນອີກ 1,000 ບາດເນາະພີ່ນ້ອງ. ໂອ້ໂທ້ ນີ້ຄືແຫຼະ ບ່າວສົມໝາຍຈົນຕື່ນຕັນໃຈເນາະ ເວົ້າຈົນບໍ່ຢາກອອກເນາະພີ່ນ້ອງເນາະ ກໍດີໃຈເນາະ. ແລກໆ ສິ່ງແລກກໍຄືບ່າວສົມໝາຍຢາກເວົ້າກໍຄືຂອບຄຸນຄົນໄທທຸກໆຄົນເນາະ ທີ່ໃຫ້ໂອກາດ ແລະ ມີນ້ຳໃຈ ໃຈດີເນາະ ກໍວ່າໄດ້ ໃຈດີ ມີນ້ຳໃຈ ຊອບຊ່ວຍເຫຼືອຄົນໄທນີ້ ຄົນໄທນີ້ຊອບຊ່ວຍເຫຼືອເດີພີ່ນ້ອງເດີ. ຜູ້ໃດບໍ່ຮູ້ກໍໄປສຶກສາເອົາໃຫ້ດີເດີພີ່ນ້ອງ ເຮັດສິ່ງດີໆໄວ້ເນາະ ເຮັດສິ່ງດີໆໄວ້ ສິ່ງເຫຼົ່ານັ້ນເຮົາບໍ່ໄດ້ຫວັງວ່າຊິມາຕອບແທນເຮົາມື້ນີ້ບໍ່ ຫຼືມື້ໃດບໍ່ເນາະ ເຮົາກໍເຮັດໄປເລື້ອຍໆເນາະ. ໃນເມື່ອເພິ່ນຢາກຊ່ອຍ ເພິ່ນຢາກສະໜັບສະໜູນ ເຮົາກໍຂອບມຸກຂອບຄຸນເນາະພີ່ນ້ອງເນາະ. ສຸດທ້າຍນີ້ກໍມັນບໍ່ມີແນວຊິເວົ້າເນາະພີ່ນ້ອງເນາະ ກໍບ່າວສົມໝາຍກໍມັນຕື່ນເຕັ້ນແຮງເນາະ ກໍຂອບມຸກຂອບຄຸນອີກລອບເນາະພີ່ນ້ອງເນາະ ຄົນໄທທີ່ໃຈດີ ແລະ ມີນ້ຳໃຈຊອບຊ່ວຍເຫຼືອເນາະພີ່ນ້ອງເນາະ. ບຸນຄຸນນີ້ບ່າວສົມໝາຍກໍຊິຈົດຈຳໄວ້ຈົນພຸ້ນລະ ສິ້ນລົມຫາຍໃຈກໍວ່າໄດ້ເນາະພີ່ນ້ອງເນາະ ຊິບໍ່ລືມພະຄຸນ ແລ້ວກໍຊິບໍ່ລືມບຸນຄຸນ ແລ້ວກໍຊິບໍ່ເນລະຄຸນຕໍ່ ນາຍຈ້າງ ຫຼືວ່າເຈົ້ານາຍເນາະພີ່ນ້ອງເນາະ. ສິ່ງແລກທີ່ເຮົາຊິເຮັດຄື ຢ່າລືມບຸນຄຸນຂອງແຜ່ນດິນໄທ ຂອງຄົນໄທເນາະພີ່ນ້ອງ. ຄລິບນີ້ບ່າວສະໝາຍກໍຊິໄດ້ຈົບຄລິບໄປພຽງສ່ຳນີ້ເນາະພີ່ນ້ອງເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສະໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະພີ່ນ້ອງເນາະ. ຖ້າຜູ້ໃດຢາກສະໜັບສະໜູນບ່າວສະໝາຍ ກໍຝາກເບິ່ງໂຄສະນາໃຫ້ບ່າວສະໝາຍແດ່ເດີຄັບເດີ. ຢ່າກົດຂ້າມໂຄສະນາບ່າວສະໝາຍ ແລ້ວກໍນັ້ນກໍຄືເປັນສິ່ງທີ່ສະໜັບສະໜູນບ່າວສະໝາຍແຫຼະເນາະພີ່ນ້ອງເນາະ. ສຸດທ້າຍນີ້ກໍບ່າວສະໝາຍຊິຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.